ມ່ພີ່ນ້ອງສູ່ຜູ້ສູ່ຄົນເນາະ. ຕອນນີ້ໄດ້ເວລາເພິ່ນຊິແຫ່ມະຫາກະຖິນຢູ່ທາງຫຼັກ 35 ເມືອງຈຳພອນ ແຂວງສະຫວັນນະເຂດ. ມື້ນີ້ກໍທາງຫຼັກ 35 ເຮົາກໍໄດ້ຈັດກອງກະຖິນຂຶ້ນໃນວັນທີ 25 ເດືອນ 10 ປີ 2025 ເນາະ. ມື້ນີ້ກໍເພິ່ນກໍແຫ່ພະໄຕປິດົກນຳ ກໍຖືວ່າພີ່ນ້ອງລູກຫຼານປະຊາຊົນທາງຫຼັກ 35 ອອກຕົນຍາດໂຍມ ກໍຫຼາຍຂະໜາດ ນຳໜ້າຜ່າທາງກໍແມ່ນພະອາຈານເກິ່ງເນາະ ພະອາຈານເກິ່ງ. ຕອນນີ້ເພິ່ນກຳລັງຊິແຫ່ເນາະ ພະອາຈານຄຳໂພດ ຍາແມ່ຢອ ລວມທັງອຳນາດການປົກຄອງເນາະ. ໂອ້ຍ ພີ່ນ້ອງ ນີ້ແຫຼະ ມະຫາກະຖິນ ຄັນແມ່ນວ່າຍາເກິ່ງເພິ່ນຢູ່ນີ້ກໍ ຫ້ວຍ ຄົນນີ້ບໍ່ໄດ້ເວົ້າເລີຍພີ່ນ້ອງ. ມາເດີຍາດໂຍມເຮົາ ຮຽນເຊີນ ແຫ່ແລ້ວໄດ້ຊິໄດ້ເວລາເດີ ຄູບາເຮົາໄດ້ຖ້າເດີ ມີແຕ່ຜູ້ງາມໆເດີພີ່ນ້ອງ ທາງໜ້າ ເປີດ ເປີດ ຕ້ອງແໜ່ງ ຕ້ອງແໜ່ງ ຢູ່ຫຼັກ 35 ເມືອງຈຳພອນ ແຂວງສະຫວັນນະເຂດເຮົາ ມະຫາກະຖິນເນາະພີ່ນ້ອງເນາະ. ໄຊຍະ ໄຊຍະ ໂຮ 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 ໄຊຍະ ໄຊຍະ ໂຮ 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 ໄຊຍະ ໄຊຍະ ໂຮ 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 ໂຮ. ໂອ້ ເວົ້າບໍ່ເປັນ ໄຊຍະ ໄຊຍະ ໂອ້ຍ ກະຖິນຢູ່ຫຼັກ 35 ເດີພີ່ນ້ອງ. ຕອນນີ້ເພິ່ນກໍໄດ້ເວລາ ເຄື່ອນມາ ເປີດເຄື່ອງສຽງເລີຍ ເປີດເຄື່ອງສຽງເລີຍ. ຂະບວນກຳລັງເດີນທາງມາແລ້ວເນາະພີ່ນ້ອງເນາະ. ມະຫາກະຖິນຢູ່ທາງຫຼັກ 35 ເມືອງຈຳພອນ ແຂວງສະຫວັນນະເຂດເຮົາ. ໜ້າຜ່າທາງຕອນນີ້ກໍພະອາຈານເກິ່ງ ໄຊຍະ ໄຊຍະ ໂຮ ໄຊຍະ ຄົນຫຼາຍຫຼາຍພີ່ນ້ອງ. ໄຊຍະ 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 ມະຫາກະຖິນຢູ່ທາງຫຼັກ 35 ເມືອງຈຳພອນ ແຂວງສະຫວັນນະເຂດເດີ. ໄຊຍະ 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 ໂອ້ ໄຊຍະ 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 ໂອ້ ລືມບໍ່ເຫັນເລີຍ. ມະຫາກະຖິນຢູ່ຫຼັກ 35 ເດີພີ່ນ້ອງ. ໄຊຍະ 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 ໂອ້ ຕອນນີ້ເພິ່ນກໍໄດ້ເວລາແຫ່ແລ້ວເນາະພີ່ນ້ອງເນາະ. ແຫ່ພະໄຕປິດົກແດ່ ແລ້ວກໍມະຫາກະຖິນຢູ່ທາງຫຼັກ 35 ຊຸມເຮົານີ້. ໂອ້ ຄົນກໍຫຼາຍຢູ່ເດີພີ່ນ້ອງເນາະ. ຕອນນີ້ໄດ້ເວລາແຫ່ແລ້ວ. ຫຼາຍພາກສ່ວນກໍກຳລັງມາແຫ່. ໂອ້ ມີແຕ່ຜູ້ງາມໆເດີພີ່ນ້ອງມື້ນີ້ເດີ. ຂະບວນແຫ່ຈາກຫຼັກ 35 ພີ່ນ້ອງ ກຳລັງມ່ວນ ກຳລັງຊື່ນ. ໃຜມັກມ່ວນແລ້ວຢູ່ທາງຫຼັງເນາະ. ເຈ້ໜຶ່ງກໍຖືວ່າຈັດເຕັມທີ່ ຈັດເຕັມເນາະ ເຈ້ໜຶ່ງເນາະ ເຈ້ໜຶ່ງ ເຈ້ນ້ອຍ ເພິ່ນກໍວ່າເຈ້ແກ້ວ ເຮັດເຈ້ແກ້ວ. ເພິ່ນກໍຊິມີນັກຮຽນມາປະກອບເນາະ ໃນແຫ່ມະຫາກະຖິນໃນມື້ນີ້ເນາະ ກ່ອນ. ງາມແທ້ພີ່ນ້ອງ. ເພິ່ນກໍຈະໄດ້ແຫ່ຈາກຫ້ອງການຫຼັກ 35 ໄປເຂົ້າວັດເນາະ ວັດໄຊຍະພອນ ວັດຫຼັກ 35 ເມືອງຈຳພອນ ແຂວງສະຫວັນນະເຂດເຮົາ. ກະຖິນ ກະຖິນ ຫຼັກ 35. ສູ່ບັນຍາກາດເຂົ້າເດີ່ນວັດແລ້ວເດີພີ່ນ້ອງ. ດ້ວຍຄວາມສາມັກຄີຂອງຕົນຍາດໂຍມກຳລັງແຫ່ພະມະຫາກະຖິນຢູ່ຫຼັກ 35 ເມືອງຈຳພອນ ແຂວງສະຫວັນນະເຂດ. ໂອ້ຍ ມີແຕ່ຜູ້ງາມໆເນາະ ແຫ່ກະຖິນເນາະ ຢູ່ຫຼັກ ແຫ່ກະຖິນພີ່ນ້ອງ ຄົນຫຼາຍແທ້ຫຼາຍວ່າເນາະ. ອັນນີ້ກະລູກສິດລູກຫາພະອາຈານເກິ່ງ ເພິ່ນກະໄດ້ມີໂອກາດມາຮ່ວມງານທາງຫຼັກ 35 ຊຸມເຮົານີ້ກະຫຼວງຫຼາຍໄພມາກພີ່ນ້ອງ. ຍາມໃດທີ່ອາຈານເກິ່ງເພິ່ນໄດ້ຈັດງານຂຶ້ນຢູ່ທາງວັດໄຊຍະພອນເນາະ ລວມເຖິງອອກຕົນຍາດໂຍມຢູ່ທາງຫຼັກ 35 ຫຼືພະສົງສາມະເນນເນາະ ທາງຫຼັກ 35 ຊຸມເຮົາວ່າຍາວໄວພົດເນາະ ຫຼືວ່າອຳນາດການປົກຄອງ ຫຼັກ 35 ຊຸມເຮົາກະອຸດົມສົມບູນໄປດ້ວຍອອກຕົນຍາດໂຍມເດີພີ່ນ້ອງ ຫຼວງຫຼາຍໄພມາກ ມ່ວນກະມ່ວນເນາະ ປະປ່າຕົ້ນສາມັກຄີພີ່ນ້ອງ ແຫ່ຮ່ວມກັນ ເອົາບຸນຮ່ວມກັນໃນມື້ນີ້ ຄົນກະຫຼວງຫຼາຍອີ່ຫຼີດອກ. ອັນນີ້ຮອບທີສອງເນາະ ຮອບທີສອງ ທາງວັດ. ໂອ້ ຄຸນແມ່ເພິ່ນນີ້ກະເກັ່ງຂະໜາດ ສາມຮອບຈົນໄດ້ເນາະ. ເປັນຈັ່ງໃດ ມ່ວນບໍ່? ມ່ວນຫຼາຍ ມ່ວນຫຼາຍ. ເພິ່ນກະມີໂອກາດໄດ້ມາຮ່ວມບ້ານເຮົາທຸກປີ ທຸກປີ ປີທີສອງແລ້ວເນາະ. ສະບາຍດີທຸກຄົນ ລົມກະລົມ ເກັ່ງເຊີຍເນາະເຈົ້າເນາະ. ໂອ້ ແນ່ນອນພີ່ນ້ອງ ແມ່ເພິ່ນຍ້ອນມັກສ້າງນ້ຳມາທຳບຸນ ໄປເຮັດໃຫ້ອາຍຸໝັ້ນຂວັນຍືນ ເພິ່ນວ່າຍ່າງສາມຮອບກະຍັງໄດ້. ສະບາຍດີແມ່ເພັດຄົນງາມ. ສະບາຍດີ ສະບາຍດີ ໄປເດີແຫ່ກະຖິນ. ສະບາຍດີປ້າພອນ. ສະບາຍດີ ສະບາຍດີ ສະບາຍດີແມ່ມອນ ສະບາຍດີເຈ້ໃຫຍ່ໃຈດີ. ສະມາຜູ້ງາມແທ້ອັນນີ້. ຂ້ອຍຢາກຄືເຈົ້າເດ້ ໄປເດີ. ຖ່າຍໄວ້ເປັນທີ່ລະລຶກໃຫ້ລູກໃຫ້ຫຼານໄດ້ເບິ່ງໄດ້ຊົມເນາະພີ່ນ້ອງ. ຜູ້ໃດເຫັນຄລິບນີ້ກໍຢ່າລືມກົດໄລກົດແຊເດີພີ່ນ້ອງເດີ. ທຸກຄລິບທີ່ເຮົາໄດ້ເອົາລົງໄປກໍເພື່ອເປັນທີ່ລະລຶກໃຫ້ລູກໃຫ້ຫຼານ. ປ້າ ຄຸນໝໍຄືໄດ້ງາມແທ້ນີ້ ໝໍນົກເນາະ ຕົ້ນຜ້າປ່າສາມັກຄີ ເປັນນົກ. ສະບາຍດີພີ່ນ້ອງສູ່ຜູ້ສູ່ຄົນ. ຜ້າປ່າສາມັກຄີ ທາງຫຼັກ 35 ເມືອງຈຳພອນ ແຂວງສະຫວັນນະເຂດ. ຜູ້ໃດມາແລ້ວ ໄປຖືກເລກ 800 ລ້ານເດີ. ມື້ນີ້ເພິ່ນກໍໄດ້ສວຍໂອກາດພີ່ນ້ອງ ແຫ່ມະຫາກະຖິນ ແລ້ວກໍແຫ່ພະໄຕປິດົກເນາະ ທີ່ທາງລູກສິດລູກຫາພະອາຈານເກິ່ງ ໄດ້ນຳເຂົ້າມາສູ່ວັດໄຊຍະພອນ ບ້ານຫຼັກ 35 ຊຸມເຮົາ. ໂອ້ຍ ງາມແຮງເດີພີ່ນ້ອງເດີ. ໄດ້ເພິ່ງບຸນບາລະມີ ປະສອງ ຈະມາໄດ້ການຈອງ. ມະຫາກະຖິນອັນຍິ່ງໃຫຍ່ເນາະ ຢູ່ທາງຫຼັກ 35 ບ້ານເຮົາກໍຖືວ່າເປັນຮອບສຸດທ້າຍ ທ້າຍສຸດເນາະ ທີ່ໄດ້ຮ່ວມກັນກິນ ຮ່ວມກັນທຳ ຮ່ວມກັນສ້າງນ້ຳກະທຳບຸນໃນມື້ນີ້ ກໍ່ຕັ້ງກັນມາກໍສອງສາມມື້ແລ້ວພີ່ນ້ອງເອີຍ. ຖືວ່າຮອບສຸດທ້າຍ ທ້າຍສຸດພີ່ນ້ອງ ມາກະຖິນກັນກະເຂົ້າສູ່ ສະບາຍດີ. ທາງຂຶ້ນເລີຍ ມະຫາກະຖິນ ໃຈກະຖິນເນາະ ເນາະ. ຄົນຫຼວງຫຼາຍໄປມາພີ່ນ້ອງ ມະຫາກະຖິນຢູ່ຫຼັກ 35 ເມືອງຈຳພອນ ແຂວງສະຫວັນນະເຂດເນາະ. ໂອ້ຍ ຫຼວງຫຼາຍອີ່ຫຼີດອກ. ອັນນີ້ອອກຕົນຍາດໂຍມເນາະ ລູກຫຼານທີ່ໄດ້ມາຮ່ວມເນາະ ແຫ່ພະໄຕປິດົກ ແລ້ວກະແຫ່ມະຫາກະຖິນ ຢູ່ຫຼັກ 35 ເມືອງຈຳພອນ ແຂວງສະຫວັນນະເຂດ ຊຸມເຮົາ ກະຫຼາຍບ້ານຫຼາຍເມືອງ ຫຼາຍຜູ້ຫຼາຍຄົນ ເພິ່ນກໍໄດ້ມາ ມີໂອກາດໄດ້ມາຮ່ວມ. ກະຖິນຢູ່ຫຼັກ 35 ອອກຕົນຍາດໂຍມ ເຖົ້າແກ່ແນວໂຮມ ລູກບ້ານຫຼານເມືອງ ຊາວພຸດເຮົານີ້ຍັງມັກສ້າງນ້ຳກໍທຳບຸນ ຖືມາແຕ່ພໍ່ແຕ່ແມ່ ຖືມາແຕ່ກົກແຕ່ເຫງົາເນາະ. ບໍ່ວ່າຊິເປັນກະຖິນ ໃນມື້ນີ້ທາງບ້ານເຮົາກໍໄດ້ຈັດກັນທຸກປີ ທຸກປີລູກຫຼານກໍພາກັນຄວາມສາມັກຄີ ສາມັກຄີຮ່ວມກັນເນາະ. ອັນນີ້ ໂອ້ ປ້າສົມກໍມາພ້ອມດ້ວຍຄູ່ຄຽງ. ສະບາຍດີປ້າຄົນຫຼໍ່ ຄືໄດ້ຜູ້ຄຽງຂ້າງງາມແທ້ປ້າ? ສວຍ ຄົນສວຍ ນີ້ແຫຼະພີ່ນ້ອງ ຜູ້ໃດທີ່ມັກສ້າງນ້ຳກໍທຳບຸນກໍສວຍງາມຕະຫຼອດການ ເພິ່ນວ່າເນາະ. ຖືວ່າໃນມື້ນີ້ກໍຫຼາຍແທ້ຫຼາຍວ່າພີ່ນ້ອງ ຄົນເຕັມໆຢູ່ເດີ່ນວັດເນາະ ຢູ່ທາງຫຼັກ 35 ເມືອງຈຳພອນ ແຂວງສະຫວັນນະເຂດເຮົາ ຖືວ່າຫຼາຍຄູ່ຫຼາຍຄົນ ກໍບໍ່ທຳມະດາ. ຕອນນີ້ບັນຍາກາດກຳລັງຍາດເງິນເຮັງກັນເນາະ ເກັບໜຶ່ງໃບພໍໄດ້ 1 ລ້ານ ເພິ່ນວ່າ ເກັບໜຶ່ງໃບພໍໄດ້ເສຍເງິນລ້ານ ເພິ່ນວ່າ.